ສະບາຍດີ. ມື້ນີ້ເຮົາເປີດລາຍການຢູ່ທີ່ບ້ານຈອມແຈ້ງ ເມືອງເມິງ ແຂວງບໍ່ແກ້ວ. ທ່ານຜູ້ຊົມ, ຊາວບ້ານຈອມແຈ້ງເປັນຊົນເຜົ່າອາຄາ ເຊິ່ງມີຮີດຄອງປະເພນີທີ່ໜ້າສົນໃຈ. ໃນໝູ່ບ້ານດັ່ງກ່າວນີ້ມີທັງໝົດ 100 ຫຼັງຄາເຮືອນ ແລະ ກະຫ່າງຈາກເມືອງເມິງປະມານ 20 ປາຍຫຼັກ. ແຕ່ວ່າຈຸດໝາຍປາຍທາງຂອງເຮົາໃນມື້ນີ້ນັ້ນກໍຄື ທຣີທອບບ້ານຕູບ ເຊິ່ງຢູ່ໃນປ່າສະຫງວນແຫ່ງຊາດນ້ຳການ ຂຶ້ນກັບເມືອງຫ້ວຍຊາຍ ແຂວງບໍ່ແກ້ວ. ສະໜັບສະໜູນການເດີນທາງໂດຍ Iron Man 4x4 Thailand, Chevrolet ລາວ, ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍອຳນາດການປົກຄອງທຸກຂັ້ນຂອງແຂວງບໍ່ແກ້ວ. ໂອ້ ສຸດຍອດເລີຍ, ມີແຕ່ຜູ້ເຈົ້າຊູ້ເວີຍ. ຈາກບ້ານຈອມແຈ້ງໄປຍັງເມືອງເມິງນີ້ ຊາວບ້ານເພິ່ນບອກວ່າໄລຍະທາງປະມານໝ່ອງ 20 ປາຍຫຼັກ, ແຕ່ວ່າເຮົາເດີນທາງອອກມາຈາກເມືອງຫ້ວຍຊາຍ ແຂວງບໍ່ແກ້ວ ມາຮອດຈຸດນີ້ ທ່ານຜູ້ຊົມ, ໄລຍະທາງຢູ່ທີ່ 145 ຫຼັກ. ແລ້ວກະການເດີນທາງມື້ວານຄ່ອນຂ້າງຈະຫຍຸ້ງຍາກ, ຖ້າຫາກວ່າແບບອອຟໂຣດແລ້ວກະມັນສຸດຍອດເລີຍ. ແລ້ວກະເສັ້ນທາງຈາກນີ້ໄປເມືອງເມິງນີ້ ຊາວບ້ານເພິ່ນບອກວ່າເສັ້ນທາງກະຄ່ອນຂ້າງທີ່ຈະພໍສົມຄວນ ເພິ່ນວ່າ. ຖ້າຫາກວ່າເປັນແບບເດີນທາງອອຟໂຣດນີ້ບໍ່ຜິດຫວັງແນ່ນອນ ເພິ່ນວ່າຈັ່ງຊັ້ນເນາະ. ກະທຳມະດາ ເພາະວ່າບ້ານເຮົາ ນະ ປັດຈຸບັນນີ້ກໍມີການພັດທະນາສ້າງສາປະເທດຊາດໄປຄ່ອນຂ້າງຈະດີພໍສົມຄວນ. ໄລຍະທາງ ເສັ້ນທາງຕ່າງໆ ກໍມີການປົວແປງ ແລ້ວກໍປັບປຸງຂະຫຍາຍ ກໍເພື່ອວ່າຕ້ອນຮັບການທ່ອງທ່ຽວນີ້ແຫຼະ. ໃດກໍຕາມເນາະ ຖ້າຫາກວ່າໃນຈຸດໃດທີ່ມີຄວາມຫຍຸ້ງຍາກຢູ່ ກໍອົດທົນນຳກັນໜ້ອຍໜຶ່ງ. ແຕ່ວ່າໃນເລື່ອງຂອງການທ່ອງທ່ຽວ ທ່ານຜູ້ຊົມ, ບໍ່ແມ່ນວ່າເສັ້ນທາງຫຍຸ້ງຍາກ ແລ້ວກໍຊິໝົດໂອກາດໃນການສົ່ງເສີມການທ່ອງທ່ຽວ ບໍ່ແມ່ນ. ເພາະວ່າການທ່ອງທ່ຽວນີ້ມັນສາມາດທີ່ຈະເຮັດໄດ້ຫຼາຍຮູບແບບເນາະ. ຖ້າຫາກວ່າການລັກສະນະໄປມາບໍ່ສະດວກເນາະ ກະຈັດການທ່ອງທ່ຽວແບບອີກຮູບແບບໜຶ່ງ ກໍຄືແບບທ່ອງທ່ຽວແບບອອຟໂຣດເນາະ, ການເດີນທາງແບບບຸກລຸຍຕ່າງໆ. ເພາະວ່າກຸ່ມອອຟໂຣດຄຸມື້ນີ້ ທ່ານຜູ້ຊົມ ກໍຖືວ່າເປັນນັກທ່ອງທ່ຽວຄ່ອນຂ້າງຊິມີສັກກະຍະພາບໃນການເດີນທາງ ແລ້ວກໍສຳຄັນອີກຢ່າງໜຶ່ງກໍຄືເປັນຜູ້ທີ່ມີ ເອີ້ນວ່າມີເງິນ ມີທຶນຊັບ ມີເງື່ອນໄຂໃນການເດີນທາງນີ້ ໃນການຈັບຈ່າຍນີ້ຄ່ອນຂ້າງຈະຫຼາຍ ໂດຍສະເພາະໃນປະເທດອ້ອມຂ້າງເຮົາເນາະ. ສສ ຫວຽດນາມບໍນີ້ເພິ່ນກໍມັກ, ປະເທດໄທບໍນີ້ກໍມັກເນາະ, ສປ ຈີນບໍເພິ່ນກໍມັກໃນການເດີນທາງແບບອອຟໂຣດ. ເຊິ່ງຂ້າພະເຈົ້າເຊື່ອວ່າການທ່ອງທ່ຽວນີ້ບໍ່ແມ່ນວ່າຈຳກັດເອົາກຸ່ມດຽວເນາະ, ທຸກໆຮູບແບບສາມາດທີ່ຈະຜັນຂະຫຍາຍ ແລະ ກໍນຳໃຊ້ໄດ້ປະໂຫຍດໄດ້. ແຕ່ວ່າການເດີນທາງເຮົາ ທ່ານຜູ້ຊົມ ທີ່ຂ້າພະເຈົ້າຢຸດລົດບໍ່ແມ່ນຫຍັງ ຂົວທາງໜ້າ ຊິໄປໄດ້ບໍ່ບາດນີ້? ລົງໄປເບິ່ງກ່ອນ. ມັນກໍຊິແມ່ນທາງໄປເມືອງເມິງຢູ່ບໍ່ນີ້ເຮີ? ກໍແໜ້ນດີຢູ່, ເຮົາຕ້ອງພະຍາຍາມຢ່າໃຫ້ມັນຕົກຫຼາຍເນາະ, ເຂົ້າທີ່ຫຼາຍນີ້. ມາຮອດນີ້ ໃສ່ຕ້ອງອັດຜ່ານໄປເລີຍເນາະ. ໄດ້ຢູ່. ເກືອບບໍ່ຜ່ານ ທີ່ເຮົາໃສ່ໂຟໂລຂຶ້ນມາເນາະ ແລ້ວກໍພະຍາຍາມເຕີມຄັນເລັ່ງຕະຫຼອດ ບໍ່ໃຫ້ລົດມັນນິ່ງ ໃຫ້ລົດມັນເຄື່ອນໄຫວຕະຫຼອດ ເຕີມ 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 ເຕີມໄປເລື້ອຍໆ. ແຕ່ວ່າຕ້ອງເບິ່ງຈັງຫວະໜ້ອຍໜຶ່ງ ເພາະວ່າຖ້າວ່າມີຫີນດັກຢູ່ທາງລຸ່ມນີ້ ຄ່ອນຂ້າງທີ່ຈະໃຫ້ມັນລະວັງ ເພາະວ່າເສັ້ນທາງຂຶ້ນມານີ້ ລົດມັນຈະມີຂຸມ ມີຂຸມນີ້ເນາະ ເພາະນັ້ນລົດມັນຊິໂດດເນາະ ມັນຊິໂດດ. ອັນນີ້ແຫຼະປະໂຫຍດຂອງຊັບແທ້ງເນາະ ຖ້າຫາກວ່າເຮົາບໍ່ໃສ່ຊັບແທ້ງຂ້າງຫຼັງ ໃນຈັງຫວະທີ່ລົດໂດດຂຶ້ນໄປເນາະ ຕົກລົງມານີ້ ການຫາຍໂຕຂອງສະປຣິງນີ້ມັນຊິຫຼາຍ ຄືຍຸບໂຕລົງໄປ. ຖ້າບໍ່ມີຊັບແທ້ງນີ້ ຖ້າກ້ອນຫີນທີ່ມັນດັກຢູ່ທາງໃຕ້ທ້ອງນັ້ນນະ ມັນສາມາດທີ່ຈະໄປສ້າງຄວາມເສຍຫາຍໃຫ້ກັບທ້ອງອ່າງຂອງຈັກ ແລ້ວກະເກຍໄດ້. ເພາະນັ້ນຖ້າມີຊັບແທ້ງຢູ່ກະຄ່ອນຂ້າງສະບາຍໃຈ. ເຮົາກໍເລີຍອັດໆຂຶ້ນມາເລີຍ. ຖ້າຫາກເຮົາບໍ່ອັດນີ້ ໂອກາດຜ່ານນີ້ໜ້ອຍ. ໄປ ຕໍ່ໄປ. ານຜູ້ຊົມ ເສັ້ນທາງ R3 ທີ່ອອກຈາກເມືອງຫ້ວຍຊາຍມາຍັງເມືອງເມິງ ໃນປັດຈຸບັນນີ້ກຳລັງໄດ້ຮັບການກໍ່ສ້າງຍົກລະດັບເສັ້ນທາງໃຫ້ໄດ້ມາດຕະຖານ ແລະ ຄາດວ່າຈະແລ້ວເສັດພາຍໃນປີ 2020 ເຊິ່ງເສັ້ນທາງດັ່ງກ່າວນີ້ສາມາດເຊື່ອມຕໍ່ໄປຍັງຊຽງກົກ, ເມືອງລອງ, ແຂວງຫຼວງນ້ຳທາ, ສະຫະພາບມຽນມາ ແລະ ສປ ຈີນ ໄດ້ອີກດ້ວຍ. ທ່ານຜູ້ຊົມ ດ້ວຍເສັ້ນທາງ ແລະ ສະພາບດິນຟ້າອາກາດທີ່ບໍ່ເອື້ອອຳນວຍໃນການເດີນທາງໃນເທື່ອນີ້, ພວກເຮົາຈຶ່ງຍ້ອນກັບຄືນມາຍັງເມືອງຫ້ວຍຊາຍ ແລ້ວມຸ່ງໜ້າຕາມເສັ້ນທາງ R3 ຈາກນັ້ນມາລ້ຽວຊ້າຍເຂົ້າສູ່ເມືອງເມິງ, ລວມໄລຍະທາງປະມານ 140 ຫຼັກ, ເພາະວ່າຈຸດທີ່ເຮົາຊິແວະຕໍ່ໄປນັ້ນກໍຄືປ່າຫວາຍຫຼວງ. ທ່ານຜູ້ຊົມ ຂະໜາດວ່າມາທາງອ້ອມແລ້ວເນາະ ກໍຍັງມາພໍ້ດິນແນວນີ້ ເອີ້ນວ່າດິນໝູເນາະ ດິນໜັງໝູ ກະຊິປັ່ນ ຕອນລົງໄປນີ້ອັນຕະລາຍກວ່າຂຶ້ນອີກ ເພາະວ່າມັນບໍ່ສາມາດທີ່ຈະເບກໄດ້ ເຮົາຕ້ອງໃສ່ໂກໂລລົງໄປ ແລ້ວກໍຄ່ອຍໆເຕີມຄັນເລັ່ງ ໄປເບິ່ງວ່າມັນມື່ນຂະໜາດໃດ. ຊິພະຍາຍາມມາລາຍນີ້ເນາະ ລົງມາລາຍຂວາ ລົງລາຍຂວາແລ້ວມາຕັດລົງລ່ອງຊ້າຍ ຕັດເຂົ້າຊ້າຍ ກໍຄືຊິເຂົ້າງ່າຍຢູ່ ແຕ່ວ່າກໍພະຍາຍາມເຕີມຄັນເລັ່ງເລື້ອຍໆ ລົດຢຸດບໍ່ໄດ້ ຖ້າລົດຢຸດປັບນີ້ ທ້າຍມັນຊິເຕວເນາະ ຖ້າທ້າຍມັນເຕວປັບ ລໍ້ຫຼັງ ເກີດອາການລໍ້ຫຼັງແຊງລໍ້ໜ້ານີ້ ໂອກາດໃນການພລິກຄວ່ຳລົດມັນຫຼາຍ. ຕອນລົງສ່ຳນີ້ ຕອນຂຶ້ນເດີ ບາດນີ້ ຂາກັບຊິປານໃດ? ນີ້ໄກບໍ່? ບໍ່ໄກ ນ້ຳໃຫຍ່ໃຫ້ນີ້ໄປບໍ່ໄດ້ກະ. ໂອ້ ແຕ່ນ້ຳມັນຕ້ອງຂ້າມຫ້ວຍທີໜຶ່ງຫວາ? ເອີ ໂອ້ ຜູ້ດຽວ ດຽວນີ້ ເບິ່ງເດ້ ນ້ຳໄຟໄຫຼມາລາຍມາລາຍນີ້. ໂອ້ ກັນຊິດີຢູ່ນີ້ເນາະ ຕົງນີ້ນີ້. ມານີ້ກໍຂ້າມຫ້ວຍຄືກັນຫວາ? ບໍ່ມີນ້ຳ ເຂົາເຮັດຂົວ. ເຂົ້າໄປນີ້ນ້ຳເລິກບໍ່? ນ້ຳຫ້ວຍ. ໂອ້ ນ້ຳຕົວນີ້ລະນີ້ ເຕະຕາຝັ່ງໝົດເລີຍ. ພຽງນີ້ບໍ່? ໂອ້ ອາ ໂອ້ ຜູ້ໃດຊະນະ ຍາກ ອຸປະສັກຫຼາຍທີ່ສຸດທ່ານຜູ້ຊົມ ແຕ່ວ່າໃດກໍຕາມ ມາຮອດແລ້ວກໍຕ້ອງໄປໃຫ້ເບິ່ງ ໃຫ້ມັນເຫັນກັບຕາ ມັນໄປຍາກຂະໜາດໃດ. ປ່າຫວາຍຫຼວງ ຫຼື ປ່າຫວາຍໂຫຼງ ຕາມພາສາຊົນເຜົ່າລື້ ມີຄວາມໝາຍວ່າ ປ່າຫວາຍຕົ້ນໃຫຍ່. ເປັນສະຖານທີ່ທ່ອງທ່ຽວທາງດ້ານທຳມະຊາດ ແລະ ວັດທະນະທຳ ຢູ່ລະຫວ່າງບ້ານໝ່ອມແຫຼມ ກັບບ້ານປຸງຈອມແສງ ເມືອງເມິງ ແຂວງບໍ່ແກ້ວ, ຫ່າງຈາກເມືອງເມິງປະມານ 12 ຫຼັກ. ຕາມຄຳບອກເລົ່າຂອງຊາວບ້ານ, ຊາວບ້ານບອກວ່າ ປ່າຫວາຍຫຼວງດັ່ງກ່າວເປັນປ່າສັກສິດ, ເຊິ່ງໃນແຕ່ລະປີຈະມີການຈັດງານເທດສະການຕົ້ນຫວາຍຫຼວງ ໃນທ້າຍເດືອນ 2 ຂອງທຸກປີ. ສະຖານທີ່ແຫ່ງນີ້ເປັນສະຖານທີ່ສັກສິດເນາະ ໃນບໍລິເວນເນື້ອທີ່ປະມານ 1 ເຮັກຕາ ກະທີ່ມີຄວາມອຸດົມສົມບູນໄປດ້ວຍທຳມະຊາດ ໂດຍສະເພາະມີຕົ້ນໝາກຕາວ ແລ້ວກະຕົ້ນໄຜ່. ສິ່ງສຳຄັນກໍຄືມີກໍຫວາຍເນາະ ກໍຫວາຍບັກໃຫຍ່ ເອີ້ນວ່າກໍຫວາຍຫຼວງ ຫຼືວ່າຕົ້ນຫວາຍຫຼວງນັ້ນແຫຼະ. ຫວາຍຫຼວງເນາະ. ຫວາຍກໍຄືຕົ້ນຫວາຍ ຫຼວງ ຫຼວງຄືຫວາຍໃຫຍ່ ຫຼືວ່າຫວາຍເທບຫັ້ນແຫຼະ ທີ່ເຮົາເອີ້ນກັນ. ເພາະນັ້ນເຮົາຊິເຫັນວ່າໃນຈຸດແຫ່ງນີ້ເນາະ ເຊິ່ງເປັນສະຖານທີ່ສັກສິດທີ່ຂ້າພະເຈົ້າເວົ້າມານີ້ ກໍຊິມີຫວາຍໃຫຍ່ໆແນວນີ້ເກີດຂຶ້ນ ເພາະວ່າໃນໝ່ອງນີ້ກໍຊິມີຊາວບ້ານເນາະ ຊິບໍ່ມີຊາວບ້ານເຂົ້າມາຕັດເອົາຫວາຍດັ່ງກ່າວນີ້ໄປເຮັດງານຈັກສານ. ງານຈັກສານດ້ານຫວາຍ ຄືວ່າມາຈາກຫວາຍ ຊິໄດ້ມາຈາກການຕັດເອົາຫວາຍຈາກໃນເຂດອື່ນ ບໍ່ແມ່ນຂອງເຂດນີ້ຢ່າງແນ່ນອນ. ແລະກະໃນທຸກໆປີ ທີ່ຕາມທີ່ເພິ່ນເວົ້າມາ ກໍຊິມີທາງເມືອງຈັດງານປະຈຳປີໃນເດືອນ 2 ໃນການເຮັດການຄົບງັນ ມີສິລະປະວັນນະຄະດີ ແລະກະສິລະປະຫັດຖະກຳ ງານຈັກສານຈາກຫວາຍ ມາສະແດງ ມາຂາຍເນາະ ໃຫ້ກັບຜູ້ທີ່ມີຄວາມສົນໃຈໃນການທ່ອງທ່ຽວເນາະ ມາທ່ຽວຊົມ. ກໍຊິເປັນບຸນປາງໃຫຍ່ຂອງເມືອງເມິງ ແລະກະເປັນບຸນປາງໃຫຍ່ຂອງແຂວງບໍ່ແກ້ວນຳອີກ. Simply beautiful. Find new roads. Chevrolet. ຈຸດທີ່ຂ້າພະເຈົ້າຈະພາທ່ານຜູ້ຊົມເດີນທາງໄປຊົມຕໍ່ໄປ ນັ້ນກໍຄື ບ້ານຕໍແລ ຊົນເຜົ່າລາຫູສີ ຫຼື ມູເຊີຂາວ ທີ່ມີການລ້ຽງເຜິ້ງໂຜນ ແລະ ປູກຊາພັນປີ. ດັ່ງນັ້ນ, ເຮົາຈຶ່ງເດີນທາງກັບຄືນສູ່ເມືອງເມິງ ເພື່ອເດີນທາງຕໍ່ໄປຍັງບ້ານຕໍແລ. ຕອນນີ້ເຮົາກຳລັງເດີນທາງເຂົ້າສູ່ເມືອງເມິງ. ທ່ານຜູ້ຊົມ, ປະຫວັດຄວາມເປັນມາຂອງເມືອງເມິງນີ້ກໍຄືເກີດຈາກຊາວພະມ້າເນາະ ເພິ່ນເດີນທາງມາຍັງຈຸດແຫ່ງນີ້ ກໍຊິມີຈຳນວນຄົນກໍຢູ່ປະມານໝ່ອງເຈັດຄົນນີ້ແຫຼະ ເພິ່ນມານຳກັນ. ມາຮອດກໍຊິເປັນການເອີ້ນວ່າ ບອກວ່າ ເອີ ນີ້ເປັນເມືອງມຶງເດີນະ ເມືອງມຶງ. ແລ້ວກໍອີກອັນໜຶ່ງຄືເມືອງກູເນາະ ເມືອງກູ ນະ ປັດຈຸບັນນີ້ເນາະ ຢູ່ທີ່ສະຫະພາບມຽນມາ ກະໄດ້ດັດແກ້ເລື່ອງຂອງພາສາ ຄືເປັນເມືອງໂກເນາະ. ໃນສ່ວນຂອງເມືອງມຶງ ກໍຊິມີການດັດແກ້ຄືກັນ ເພື່ອໃຫ້ແທດເໝາະ ແລ້ວກໍເພື່ອໃຫ້ມັນສຸພາບຂຶ້ນມາ ກໍຄືເປັນເມືອງເມິງ. ແລ້ວກໍອີກຢ່າງໜຶ່ງ ກໍເອີ້ນຕາມສາຍນ້ຳທີ່ຢູ່ໃນເມືອງເມິງນີ້ແຫຼະ ເອີ້ນວ່ານ້ຳເມິງນັ້ນເອງ ກໍເລີຍກາຍເປັນຊື່ທີ່ເຮົາເອີ້ນ ນະ ປັດຈຸບັນເປັນເມືອງເມິງ. ທ່ານຜູ້ຊົມ, ຈຸດທີ່ເຮົາຊິພາທ່ານຜູ້ຊົມແວ່ຕໍ່ໄປນັ້ນກໍຄືບ້ານຕໍແຫຼ. ເປັນສຳນຽງ ເປັນພາສາຂອງຊົນເຜົ່າ. ບ້ານຕໍແຫຼນີ້ກໍຊິມີການລ້ຽງເຜິ້ງ ແລ້ວກໍປູກຊາເນາະ ເປັນງານ ເອີ້ນວ່າເປັນອາຊີບເສີມໃຫ້ກັບຊາວບ້ານ. ໃນການລ້ຽງເຜິ້ງ ແລ້ວກໍປູກຊານີ້ກໍຖືວ່າເປັນຜະລິດຕະພັນຢ່າງໜຶ່ງທີ່ສົ່ງເສີມອາຊີບລາຍໄດ້ໃຫ້ກັບຊາວບ້ານ. ເຮົາໄປບ້ານຕໍແຫຼກັນ. ໝາກແດງຫວາ? ໝາກແດງ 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 ຕ້ອງຫຼິ້ນຫົວນຳເດີ ໝາກແດງ ເອີ ໝາກຫຍັງ? ໝາກແດງ ໝາກແດງ. ເກືອບຂຶ້ນມາບໍ່ໄດ້ ເພາະວ່າດິນມັນມື່ນຫຼາຍ. ຢາງເຮົາກໍຄືເວົ້າຫັ້ນແຫຼະ ມັນບໍ່ແມ່ນຢາງມັດ ລຳບາກໜ້ອຍໜຶ່ງ. ເປັນຫຍັງຈຶ່ງເອີ້ນວ່າບ້ານຕໍແຫຼ? ຄາໃຈ ເພາະວ່າຫຼາຍໆຄົນ ອັນນີ້ເນາະ ຂັບລົດມານີ້ ຂັບລົດມານີ້ຫຼາຍຄົນຖາມ ຖາມວ່າເປັນຫຍັງຈຶ່ງເປັນບ້ານຕໍແຫຼຈັ່ງຊັ້ນ. ອັນນີ້ນີ້ບໍ່ແມ່ນບ້ານຕໍແຫຼເນາະ. ເຈົ້າ. ຄັນເວົ້າຄວາມລາວວ່າບ້ານຕໍແຫຼ ແຕ່ວ່າບ້ານຕໍແລ. ອໍ ຕໍແຫຼນີ້ຊື່ຂອງອັນພໍ່ເຖົ້າໜຶ່ງນະ. ເຈົ້າ. ພາສ້າງບ້ານສ້າງນີ້ມາແຕ່ເທິງເນາະ. ເຈົ້າ. ແລ້ວເອົາຊື່ພໍ່ເຖົ້ານັ້ນ ພໍ່ເຖົ້າຕໍແຫຼ. ພໍ່ເຖົ້າຕໍແຫຼ. ເຈົ້າ. ບໍ່ແມ່ນຕໍແຫຼ. ເອີ ພໍ່ເຖົ້າຕໍແຫຼ. ໂອ້ໂຫ ຍ້ອນແນວນີ້ແຫຼະ ເຮົາຈຶ່ງວ່າບອກໃຫ້ອັນຄົນຊົນເຜົ່າລາວເນາະ ຄົນລາວເຮົາ ລາວລຸ່ມເຮົານະ ມານີ້ໃຫ້ເວົ້າແຈ້ງໆ ເວົ້າບ້ານຕໍແຫຼ ຕໍແຫຼ ບໍ່ຕ້ອງເວົ້າຕໍແຫຼຫັ້ນນະ. ອໍ ເຮົາກໍຢາກປ່ຽນສຸດເນາະ ອັນວ່າບ້ານນີ້ນະ ແຕ່ວ່າມັນປ່ຽນບໍ່ໄດ້ລະ. ຄືບໍ່ປ່ຽນຊັ້ນນະ? ເປັນຊື່ຂອງເຈົ້າກົກເຈົ້າເຫຼົ່າໃນເມື່ອກ່ອນ ພາຕັ້ງບ້ານອັນນີ້ເນາະ. ກໍເລີຍປ່ຽນບໍ່ໄດ້. ເອີ. ກໍຕ້ອງເອີ້ນຕໍແຫຼຕໍ່ໄປ. ບ້ານຕໍແຫຼ. ບ້ານຕໍແຫຼ ອອກສຽງໃຫ້ມັນຖືກ. ເຈົ້າ ເຈົ້າ. ເປັນຊົນເຜົ່າຫຍັງເຈົ້າ? ຊົນເຜົ່າອັນລາຫູ ຊົນເຜົ່າໝູ່ເສືອຂາວ. ເປັນລາຫູ. ລາຫູ. ເອົ້າ ລາຫູຄືບໍ່ເຫັນມີເຮືອນອັນນ້ອຍໆຢູ່ຂ້າງໆນັ້ນນະ? ໂອ້ ອັນຊົນເຜົ່ານີ້ບໍ່ມີ. ອັນນັ້ນລາຫູ ນັ້ນລາຫູ ອັນນັ້ນແມ່ນໝູ່ເສືອດຳ ອັນນັ້ນມີ. ອໍ. ມີເຮືອນນ້ອຍ. ອັນນີ້ ນົກເຮືອນນົກກາງແກນ. ອັນໝູ່ເສືອຂາວລະ. ໝູ່ເສືອຂາວ. ອໍ ໝູ່ເສືອຂາວຊິບໍ່ມີເຮືອນຕົວນັ້ນ. ບໍ່ມີເຮືອນນ້ອຍ. ເຈົ້າ. ແລ້ວເປັນຫຍັງເຂົາເຈົ້າຈຶ່ງອັນມີພິພິທະພັນໃນການລ້ຽງເຜິ້ງ ການລ້ຽງເຜິ້ງ? ອັນນີ້ນີ້ມັນເປັນຕັ້ງແຕ່ໃດແຕ່ເດີມມາເນາະ. ເຈົ້າ. ອາຊີບເຂົາເຈົ້າຊົນເຜົ່ານີ້ ເຂົາເຈົ້າຢູ່ກັບທຳມະຊາດ. ເຈົ້າ. ແລ້ວອາໄສການຫານ້ຳເຜິ້ງທຳມະຊາດນີ້ມາຂາຍເປັນລາຍຮັບໃຫ້ຕົວເອງເນາະ. ຫຼັງຈາກນັ້ນກໍມີໂຄງການເຂົ້າມາໃຫ້ການສະໜັບສະໜູນເຂົາເຈົ້າ. ເຈົ້າ. ໃນການລ້ຽງແບບທຳມະຊາດເນາະ ມັນມາເປັນໄລຍະເປັນຊ່ວງ ແບບວ່າຕົ້ນເດືອນ 1 ເນາະ. ເຈົ້າ. ຕົ້ນເດືອນ 1. ອັນທີສອງຄືຊາ. ເຈົ້າ ຄື ຊາ ຊານີ້ກໍບໍ່ແມ່ນເຂົາເຈົ້າປູກເນາະ. ມັນເປັນທຳມະຊາດ. ເຈົ້າ. ເກີດຂຶ້ນເອງ. ມີພັນບໍ່? ອັນພັນຊານີ້. ເຈົ້າ. ພັນຊາຕົວນີ້ມັນມາຈາກພູຢາຄາເນາະ. ມາຈາກຊາພັນປີ. ເອີ. ໂອ້ໂຫ. ເອີ ມາສາຍພູຕົວນີ້ເນາະ. ເຈົ້າ. ສາຍພູໃຫຍ່ຕົວນີ້ ສາຍພູຢາຄາແຫຼະນີ້ນະ. ເປັນຊາທຳມະຊາດອີກ. ຊາທຳມະຊາດ. ເກີດຂຶ້ນເອງ. ແລ້ວລະດູການໃນການເກັບຊາດີສຸດມັນໄລຍະ ດີສຸດນີ້ແມ່ນໄລຍະເດືອນ 3 ຫາເດືອນ 6 ສາກົນ. ເດືອນ 3 ຫາເດືອນ 6 ສາກົນ. ເອີ 3 ເດືອນຊື່ໆ ໄລຍະຊາທີ່ດີທີ່ສຸດນະ. ເຈົ້າ. ດຽວນີ້ເຂົາຈະເອົາຊາທຳມະຊາດມາປູກໃນຂອງເຂດບ້ານ. ເອີ ປູກ ແລ້ວກໍເກັບ ເສີມໄປເກັບ. ເກັບຊາແລ້ວກໍໄປຂາຍໃຫ້ກັບໂຮງງານ. ເອີ. ໂຮງງານທຳການຜະລິດ. ໃສ່ແພັກເກັດຈິງດີໆ ສົ່ງຂາຍຕໍ່. ໂຮງງານນີ້ມີແຕ່ຜະລິດແລ້ວກໍເຮັດແຫ້ງຊື່ໆ ອົບແຫ້ງຊື່ໆເນາະ. ເຈົ້າ. ແລ້ວຂາຍສົ່ງ. ອໍ ຂາຍໄປນັ້ນເລີຍ. ເອີ ຂາຍ. ແລະຈະມີອີກພາກສ່ວນໜຶ່ງ ພໍ່ຄ້າຮັບຕໍ່. ເອີ. ຈຶ່ງໄປແພັກເກັດຈິງ ຈຶ່ງໄປຫໍ່. ເອີ ມີອັນໂຮງງານໜຶ່ງຢູ່ອຸດົມໄຊເນາະ. ເຈົ້າ. ເຂົາຈະຮັບຊື້ໄປ ຫຼືວ່າຈີນເຂົາຮັບຊື້ໄປ ເຂົາໄປເຮັດເອງເນາະ. ເຈົ້າ. ອໍ ເຈົ້າ. ທ່ານຜູ້ຊົມ ຖ້າຫາກວ່າທ່ານມາທ່ອງທ່ຽວໃນໄລຍະນີ້ເນາະ ນອກຈາກທ່ານຊິເຫັນຄວາມສວຍງາມໃນສະຖານທີ່ທ່ອງທ່ຽວແລ້ວ ທ່ານຍັງເຫັນຄວາມສວຍງາມທາງທຳມະຊາດ, ຊີວະນານາພັນ ແລະກະເຫັນວິຖີການດຳລົງຊີວິດຂອງບັນດາເຜົ່າ ແລະຈຸດທ່ອງທ່ຽວທີ່ຂ້າພະເຈົ້າຊິພາທ່ານຜູ້ຊົມໄປນັ້ນກໍຄືຖ້ຳພະບາດ ຢູ່ທີ່ບ້ານພະບາດເນາະ ເຊິ່ງຫ່າງຈາກຕົວເມືອງເມິງປະມານ 30 ຫຼັກ ໂດຍສະເພາະຜູ້ທີ່ມັກຂັບອອບໂຣດເນາະ ກໍສາມາດທີ່ຈະມາທ່ຽວຊົມໄດ້ ເພາະວ່າຢູ່ໃນເສັ້ນທາງການທ່ອງທ່ຽວແບບອອບໂຣດ. ໃນໄລຍະນີ້ ຖ້າຫາກວ່າທ່ານມາແລ້ວກໍບໍ່ຜິດຫວັງແນ່ນອນ ເພາະວ່າເສັ້ນທາງມີທາງແບບສະດວກສະບາຍ ແລະກໍຫຍຸ້ງຍາກ ທ້າທາຍ ບອກໄດ້ຄຳດຽວວ່າມັນສຳລັບອອບໂຣດ. ຕອນນີ້ເຮົາມາຮອດຖ້ຳພະບາດ ມາພໍ້ອ້າຍເພິ່ນ. ນອກຈາກຊິມີຖ້ຳພະບາດແລ້ວເນາະ ຍັງມີຖ້ຳອີກຖ້ຳໜຶ່ງ ເພິ່ນບອກວ່າໃຫຍ່ຫຼາຍ ສາມາດທີ່ຈະບັນຈຸຄົນໄດ້ຢູ່ປະມານໝ່ອງ 1000 ຄົນພຸ້ນແຫຼະ. Laos, simply beautiful. Find new roads, Chevrolet. ທ່ານຜູ້ຊົມ ຈຸດນີ້ຄືຄຸກ 24 ຫ້ອງ ບໍ່ແມ່ນຣີສອດເດີ. ເຊິ່ງຄຸກດັ່ງກ່າວນີ້ສ້າງເມື່ອປີ 1970 ໃນສະໄໝສົງຄາມອິນໂດຈີນ ສ້າງໂດຍທະຫານສະຫະລັດອາເມລິກາ. ວັດຖຸປະສົງໃນການສ້າງກໍເພື່ອໃນການກັກຂັງຜູ້ທີ່ຕໍ່ຕ້ານຈັກກະພັດອາເມລິການັ້ນເອງເນາະ. ເຊິ່ງໃນຂົງເຂດນີ້ກໍຊິມີຖານທັບເມື່ອກ່ອນ ຖານທັບຂອງອາເມລິກາ ມີເດີ່ນຍົນ ແລ້ວກໍມີຫ້ອງລາຫ້ອງການ. ໃນຂົງເຂດນີ້ເອີ້ນວ່າຂົງເຂດນ້ຳຍູ້ ຂຶ້ນກັບເມືອງເມິງ ແຂວງບໍ່ແກ້ວ. ລັກສະນະຂອງການກໍ່ສ້າງຄຸກດັ່ງກ່າວ ທ່ານຜູ້ຊົມ ຊິມີການກໍ່ສ້າງຄ່ອນຂ້າງທີ່ຈະແໜ້ນໜາຖາວອນຫຼາຍ ທີ່ເບິ່ງດ້ວຍສາຍຕາເນາະ ນັ້ນກໍຄືຝາຊິມີຄວາມໜາປະມານ 25 ຫາ 30 ເຊັນ ແລະກະຄວາມສູງຂອງປະຕູຢູ່ທີ່ປະມານແມັດ 90 ນະ. ຄວາມກວ້າງຢູ່ທີ່ປະມານ 2 ແມັດ 50 ແລ້ວກໍຄວາມສູງຢູ່ທີ່ປະມານຄືກັນເດີ 2 ແມັດ 50 ແລ້ວກໍບໍ່ມີປ່ອງອາກາດ ແລະການປຸກສ້າງຊິເປັນການປຸກສ້າງແບບຫັນຫຼັງພິງກັນ ນັ້ນກໍຄືຢູ່ກ້ຳຊ້າຍທັງເບິດຢູ່ 12 ຫ້ອງ ແລະກ້ຳຂວາຝັ່ງທາງນັ້ນ ທ່ານຜູ້ຊົມ ຢູ່ທີ່ 12 ຫ້ອງເຊັ່ນດຽວກັນ ຈຶ່ງເປັນທີ່ມາຂອງຄຳວ່າຄຸກ 24 ຫ້ອງນັ້ນເອງ. ນອກຈາກຄຸກແລ້ວເນາະທ່ານຜູ້ຊົມ ໃນຈຸດນີ້ກໍຈະມີຫ້ອງລາຫ້ອງການຂອງທະຫານອາເມລິກາ ແລ້ວກໍມີເດີ່ນຍົນນຳອີກ ແລ້ວກໍກ່ອນທີ່ເຮົາເຂົ້າມາຢູ່ກ້ຳຊ້າຍເຮົາ ກໍຈະມີເປັນຄ້າຍໆຄຸກເນາະ ເປັນເຮືອນຢູ່ສອງຫຼັງນຳກັນ. ເພິ່ນກໍບອກວ່າ ເພິ່ນສັນນິຖານວ່ານັ້ນກໍເປັນຄຸກຄືກັນ ແຕ່ວ່າເປັນສອງຫຼັງທີ່ຢູ່ໃກ້ໆກັນ. ກໍຖືວ່າໃນຈຸດນີ້ທ່ານຜູ້ຊົມ ນະປັດຈຸບັນນີ້ຖືວ່າເປັນສະຖານທີ່ທ່ອງທ່ຽວທີ່ມີຄວາມສຳຄັນຫຼາຍທາງດ້ານຂອງປະຫວັດສາດຂອງເມືອງເມິງ ແຂວງບໍ່ແກ້ວ ເພາະວ່າຢູ່ບໍ່ຫ່າງໄກຈາກເສັ້ນທາງຫຼັກໃນການທ່ອງທ່ຽວແບບອອຟໂຣດ ແລະສິ່ງສຳຄັນນັ້ນກໍຄືວ່າ ນະປັດຈຸບັນນີ້ເນາະ ທາງແຂວງບໍ່ແກ້ວກໍໄດ້ມີການປັບປຸງ ແລະກະເສີມສ້າງປະຊາສຳພັນເນາະ ໃຫ້ເປັນຈຸດທ່ອງທ່ຽວສຳຄັນຂອງແຂວງ. ສິ່ງທີ່ຂ້າພະເຈົ້າມາມື້ນີ້ທີ່ເຫັນມີຄວາມພາກພູມໃຈນັ້ນຄືວ່າ ເຖິງແມ່ນວ່າໃນອະດີດທີ່ຜ່ານມາຂອງພວກເຮົາຊິມີຄວາມ ເອີ້ນວ່າໄດ້ມີຜົນກະທົບຕໍ່ສົງຄາມມາແລ້ວກໍຕາມ, ແຕ່ໃນປັດຈຸບັນນີ້ເອົາວິກິດໃນອະດີດມາເປັນໂອກາດໃນປັດຈຸບັນ, ສ້າງສັນເຕີມແຕ່ງໃຫ້ເປັນຈຸດທ່ອງທ່ຽວຂອງແຂວງ. ໃນການເດີນທາງທ່ອງທ່ຽວແບບສາມຕົວເມືອງ ມີເມືອງຫ້ວຍຊາຍ, ເມືອງຕົ້ນເຜິ້ງ ແລະກະເມືອງເມິງ, ແຕ່ວ່າຈຸດສຸດທ້າຍທີ່ເຮົາຊິພາໄປແມ່ນທຣີທອບບ້ານຕູບ ເຊິ່ງຢູ່ໃນຂົງເຂດຂອງປ່າສະຫງວນແຫ່ງຊາດນ້ຳການ. ມື້ນີ້ເຮົາໄປເປັນທາຊານກັນ. ປ່າສະຫງວນແຫ່ງຊາດນ້ຳການ ມີທີ່ຕັ້ງຢູ່ບ້ານຕູບ ເມືອງຫ້ວຍຊາຍ ແຂວງບໍ່ແກ້ວ, ຫ່າງຈາກເທດສະບານແຂວງ 85 ກິໂລແມັດ, ມີເນື້ອທີ່ທັງໝົດ 136,000 ເຮັກຕາ. ນັບຕັ້ງແຕ່ເດືອນກັນຍາ ປີ 2008 ປ່າສະຫງວນແຫ່ງຊາດນ້ຳການ ໄດ້ຖືກປະກາດເປັນປ່າສະຫງວນແຫ່ງຊາດແຫ່ງທີ 21 ຢ່າງເປັນທາງການຂອງ ສປປ ລາວ. ໃນປັດຈຸບັນມີການພັດທະນາໃຫ້ເປັນສະຖານທີ່ທ່ອງທ່ຽວທາງທຳມະຊາດ ແລະ ວັດທະນະທຳ, ໂດຍມີກິດຈະກຳຫຼາກຫຼາຍ. ສຳລັບມື້ນີ້ຕ້ອງຂໍຂອບໃຈ Iron Man 4x4 Thailand, Chevrolet ລາວ, ໂຄງການພັດທະນາໂຄງລ່າງພື້ນຖານເພື່ອສົ່ງເສີມການທ່ອງທ່ຽວ, ກົມພັດທະນາການທ່ອງທ່ຽວ, ກະຊວງຖະແຫຼງຂ່າວ ວັດທະນະທຳ ແລະ ທ່ອງທ່ຽວ, ພ້ອມດ້ວຍອຳນາດການປົກຄອງທຸກຂັ້ນຂອງແຂວງບໍ່ແກ້ວ. ສະບາຍດີ.